ຄັນເຮົາມາໂຍມໄປກໍໄດ້ແມ່ນບໍ່? ແມ່ນ ເຮົາໄປຕັ້ງໄວ້ກະເປົາ ໄປຕັ້ງໄວ້ຊື່ຄັບ ເພິ່ນຊິຈັກວ່າຄົນຊິໄປຫັ້ນນະ. ເພື່ອມາຢືນຕາກແດດບໍ່ໄຫວ. ແມ່ນ ບໍ່ໄຫວດອກ. ຕັ້ງໄວ້ລິມໆນີ້ກໍໄດ້ ກະເປົາໃຫຍ່ພໍກໍໄດ້. ບໍ່ໄດ້ມີແນວອັນນີ້ລະເບີດລະເບີດບໍ່ຄັບ? ບໍ່ມີ. ນີ້ໆ ບໍ່ ຕັ້ງໄວ້ຮິມນີ້ກໍໄດ້ ຕັ້ງຂຶ້ນ ໂອເຄ. ບໍ່ມີຫຍັງ ມີແຕ່ເສື້ອຜ້າ. ໂອເຄ ລົດມັນຊິມາທາງພີ້. ອໍ ໄປທາງພີ້. ແມ່ນແລ້ວກໍລົງຍາວພຸ້ນ. ໂອ້ຍ ຮອດສະຫວັນເລີຍ. ໂອ້ ຮອດດ່ານໄທລາວເລີຍ. ໂອ້ ມັນກໍງ່າຍຫັ້ນນະ ຖ້າເພິ່ນມາແລ້ວມັນກໍບໍ່ຕ້ອງຫຼາຍຕໍ່. ຮະ ໄປສົ່ງພໍ່ເພິ່ນຢູ່ດ່ານນີ້ເດີເຈົ້າ ດ່ານຢູ່ດ່ານ ເພິ່ນຊິຂ້າມຝັ່ງໄທ. ໂດຍ ໂຊກດີພໍ່ ໂຊກດີຄັບ. ເປັນຈັ່ງໃດແດ່ລະ ເລື່ອງໂລກເລື່ອງໄພເຈົ້າ? ເຊົາແລ້ວ. ຮະ? ເຊົາແລ້ວ. ຄັກແນ່. ໂດຍ. ເວົ້າ. ເອົາ ກໍເຫັນມັນເຊົາຫຼາຍມື້ນີ້ ກໍບໍ່ໄດ້ເຈັບທ້ອງ ບໍ່ໄດ້ເຈັບຫຍັງ. ທ້ອງກໍບໍ່ໄດ້ເຈັບ. ແຕ່ເບິ່ງໜ້າກໍສົດໃສຂຶ້ນຫຼາຍຢູ່ເດ້ພີ່ນ້ອງ. ໂດຍ. ໂອເຄ ພີ່ນ້ອງ ພາພໍ່ເພິ່ນມາຢາມເຮືອນໃໝ່ນ້ອງນ້ອຍ ແລ້ວກະຊິມາລັດລົດຢູ່ນີ້. ອັນນ່າ ມີແຕ່ເຮົາເອົາກະເປົາໄປຕັ້ງໄວ້ເນາະ. ໂດຍ. ເພິ່ນຈັ່ງຊິຈັກ. ພໍ່ ພໍ່ເອົາກະເປົາໄປຕັ້ງໄວ້ທາງ ໄປ. ລົດມັນຊິມາແຕ່ທາງພຸ້ນ. ມີຕົວໃດແດ່? ຄົນຂະໜາດມັນໜັກຂະໜາດ ບໍ່ໄດ້ແຈກໃຫ້ຢູ່ເສື້ອຜ້າກໍໄດ້ຍັງ ຂອງເຈົ້າກໍສີ່ຄູ່ພຸ້ນ. ກັບຕົວນີ້ ບໍ່ໄດ້ແຈກ ບໍ່ໄດ້ມັນ ກັບຕົວນີ້ ໄປ ດຽວໄປຕັ້ງໄວ້ຢູ່ຮິມທາງ. ເອົາລົດມາບໍ່ໄດ້ໄປ. ໂອເຄ ເອົາກະເປົາໄປຕັ້ງໄວ້ ເຂົາເຈົ້າຊິຈັກ. ນີ້ເດ້ ນີ້ເດ້ ສະຫວັນ ນາກຸດຈານ. ຕົວນີ້ບໍ່ຈັກຊິກັບມາ. ເຮົາມາໂຍມໄປກໍໄດ້ແມ່ນບໍ່? ແມ່ນ ເຮົາໄປຕັ້ງໄວ້ກະເປົາ ໄປຕັ້ງໄວ້ຊື່ຄັບ ເພິ່ນຊິຈັກວ່າຄົນຊິໄປຫັ້ນນະ. ເພື່ອມາຢືນຕາກແດດບໍ່ໄຫວ. ແມ່ນ ບໍ່ໄຫວດອກ. ຕັ້ງໄວ້ລິມໆນີ້ກໍໄດ້ ກະເປົາໃຫຍ່ພໍກໍໄດ້. ບໍ່ໄດ້ມີແນວອັນນີ້ລະເບີດລະເບີດບໍ່ຄັບ? ບໍ່ມີ. ນີ້ໆ ບໍ່ ຕັ້ງໄວ້ຮິມນີ້ກໍໄດ້ ຕັ້ງຂຶ້ນ ໂອເຄ. ບໍ່ມີຫຍັງ ມີແຕ່ເສື້ອຜ້າ. ໂອເຄ ລົດມັນຊິມາທາງພີ້. ອໍ ໄປທາງພີ້. ແມ່ນແລ້ວກໍລົງຍາວພຸ້ນ. ໂອ້ຍ ຮອດສະຫວັນເລີຍ. ໂອ້ ຮອດດ່ານໄທລາວເລີຍ. ໂອ້ ມັນກໍງ່າຍຫັ້ນນະ ຖ້າເພິ່ນມາແລ້ວມັນກໍບໍ່ຕ້ອງຫຼາຍຕໍ່. ຫຼາຍຕໍ່. ແມ່ນຄັບ ຖ້າເບິ່ງ ຖ້າມັນບໍ່ມີແລ້ວ ຜົມຊິແລ່ນອອກໄປສົ່ງຢູ່ນອກຫັ້ນນະ ມັນຈະງ່າຍ. ໄປ ເຮົາໄປນັ່ງຢູ່ຮົ່ມກ່ອນບັດນີ້. ດຽວເຂົາຈອດເນາະ. ແມ່ນ ເພິ່ນຊິຈອດໃຫ້ເພິ່ນ. ເຂົ້າໃຈງ່າຍເນາະ. ແມ່ນຄັບ ແຕ່ວ່າລົດເສັ້ນນີ້ມັນຊິໜ້ອຍແດ່ພີ່ນ້ອງ ມັນຊິບໍ່ຄ່ອຍມີລົດປານໃດ ຄວາມໝາຍວ່າ ລົດກໍຢາກໜ້ອຍໆຈັກໜ່ອຍ. ມີບາດານ ຕົວບາດານເບິດຈັກແສນ ຈັກ 5,000 6,000 ບໍ່ຮູ້ຈັກໃສ. 6,000. 6,000 ກໍພໍ. ແມ່ນຄັບ ເຈາະນ້ຳ. ແຕ່ກ່ອນກໍເຄີຍເຮັດ ເຄີຍເຈາະຢູ່ບາດານ. ຄັບຜົມ. ແຕ່ກ່ອນເປັນໜຸ່ມ ເຫັນວ່າເບິດທຸກງານນີ້ແຫຼະ. ຄັບຜົມ. ບາດານກໍເຈາະ ແຕ່ກໍບໍ່ແພງ 1,000 ກວ່າບາດ ສະໄໝແຕ່ກີ້. ອັນນີ້ເຮືອນທີ່ຊ່ອຍນ້ອງເພິ່ນຫາກະໄດ້ຕັ້ງເສົາ ຍັງບໍ່ມີຫຼັງຄາ ຫຼັງຄາບໍ່ທັນມີ. ຊ່ຳນີ້ເບິດໄປຫຼາຍປານໃດແຕ່ວ່າ. ໂອ້ ເບິດຫຼາຍເຕີບຢູ່ເດ້ຄັບ ຜູ້ເລັກຜູ້ໜ້ອຍ. ໂອ້ ມັນຫຼາຍ. ຄ່າຊ່າງກໍ 9,000 ບາດ. ໂອ້ ຊື້ ຄືໃນຊ່ຳນີ້ບໍ່ 9,000. ແມ່ນ ພໍຊ່າງທີ່ແວະຫາກິນນີ້ແຫຼະ ເພິ່ນມາເຮັດໃຫ້. ເອົາລະ ໄອ້ສາລີເລີຍ ເຈົ້າແກ່ກິນ ຊື້ຊ່ອຍຜູ້ປຸ້ງໆມັນມາກິນນີ້. ເສົານີ້ກໍຕົ້ນລະພັນ. ບໍ່ຫຼໍ່ເອງຕິ ເຮັດກໍບໍ່ຫຼໍ່ເອງ. ເຮັດຫຼໍ່ເອງເດ້. ເສົາສຳເລັດຮູບ ແມ່ນຄັບ. ບໍ່ໄດ້ຫຼໍ່ເອງເລີຍ. ຕົ້ນລະພັນ. ຫຼໍ່ເອງ ໃຫ້ມາດຕະຖານໂດດ ເອົາໄປຕາມ ຄ່າເລື່ອງເທທັບເລີຍ. ຄັບຜົມ. ແຕ່ວ່າມັນແພງນະ ຄ່າຊ່າງແພງ. ແພງ ແພງ. ອຸປະກອນທໍ່ກັນກັບຄ່າຊ່າງກັບອຸປະກອນທໍ່ກັນ. ຄັບຜົມ. ເຄີຍເຮັດກໍມີແຕ່ເທພື້ນເທິງໆເລີຍ ເທຂຶ້ນ ເອົາແບບມາໃສ່ ເອົາຫຼັງລານມາໃສ່ ແລ້ວກໍຄ້ຳໄວ້ ແລ້ວກໍເທພື້ນເທິງໆພຸ້ນເລີຍ. ຄັບ ບໍ່ໃສ່ສັງສີ ສັງສີໃສ່ທາງຫຼັງ ທາງທ້າຍຕ່າງຫາກ ອີກຕ່າງຫາກ ບໍ່ກ່ຽວກັນກັບພື້ນ ເຮັດແບບມາດຕະຖານ ໂຍງໄປໂຍງໄປ ພື້ນກໍ ຄັບຜົມ ນີ້ມັນເຮັດແບບງ່າຍ ຄືໄປຊື້ເສົາມາໃສ່ໂລດ ແມ່ນ ເສົາສຳເລັດຮູບ ແຕ່ວ່າຖ້າບໍລິສັດເພິ່ນເຮັດບາງໝ່ອງ ເພິ່ນກໍຫຼໍ່ເອົາໃນໂຕເລີຍ ຫຼໍ່ໃນນີ້ເລີຍ ຫຼໍ່ໃນໂຕເລີຍ ແມ່ນ ຕີຕົວໝໍ້ລົງ ແມ່ນຄັບ ຂຸດລົງໄປແລ້ວກໍຫຼໍ່ນີ້ຂຶ້ນມາ ກະແທກຂຶ້ນມາ ເທຄານ ຫຼໍ່ ຄັບຜົມ ຄັບຜົມ ເຮັດແບບມາດຕະຖານ ສາມາດເອົາສູບນ້ຳໄປເທິງພຸ້ນໄດ້ ຄັບຜົມ ຫຼືຄົນຊິໄປຢູ່ເທິງກໍໄດ້ ແຕ່ວ່ານຳເບິດເງິນຫຼາຍ ແມ່ນ ເຮັດໄດ້ ເຮັດເອງໄດ້ ມັນກໍບໍ່ເປືອງແປງ ບໍ່ໄດ້ຊື້ ບໍ່ໄດ້ຈ້າງຊ່າງ ເຮົາເຮັດເອງກໍໄດ້ດີກວ່າຈ້າງຊ່າງອີກ ຄັບ ເພາະວ່າຄ່າຊ່າງມັນກໍທໍ່ກັນກັບອຸປະກອນແຫຼະ ເກືອບທໍ່ກັນ ຄັບຜົມ ນີ້ມັນເສົາເກົ້າຕົ້ນ ເກົ້າ ຄູນ 3 ຄູນ 3 ຄູນ 6 ເມດ 7 ຄູນ 6 ຄັບ 7 ຄູນ 6 6 ຄູນ 7 7 ຄູນ 6 ກໍຕ້ອງ ແຕ່ຕໍ່ເອົາສາຍຕໍ່ຫຼັງ ຈັ່ງໃດທັງໜ້າເອົາທັງພຸ້ນ ແມ່ນຄັບ ມັນຊິເຮັດຫຼັງຄາສະເໝີກັນ ມັນບໍ່ຕໍ່ເຫຼັກຂຶ້ນຫຼັງຄາ ກໍຍັງໂຈະໆໄວ້ສ່ຳນີ້ກ່ອນ ໂຈະໆໄວ້ ຍັງບໍ່ມີງົບຕໍ່ ເງິນຫຼາຍເລີຍໜ້ອຍ ແຕ່ວ່າດິນນີ້ກໍ ເອົາຜົວມາເຮັດຕິລະ ຍັງບໍ່ອັນນີ້ພີ່ນ້ອງເອີຍ ຖ້າວ່າຝົນຮຳແລ້ວກໍແມ່ນຮຽບຮ້ອຍລະ ຝົນຮຳກໍຊິແໜ້ນຂຶ້ນ ຜູ້ແຮງຄົນມັກຫຼິ້ນ ນັກຫຼິ້ນໄຮໂລລະເພິ່ນ ໄດ້ບໍ່ ຮອດ ອັນ ໄປຮອດໃສຫາອ້າຍ ຮະ ໄປສົ່ງພໍ່ເພິ່ນຢູ່ດ່ານນີ້ເດີເຈົ້າ ດ່ານຢູ່ດ່ານ ເພິ່ນຊິຂ້າມຝັ່ງໄທ ໂດຍ ໂຊກດີພໍ່ ໂຊກດີຄັບ ໂອ້ ສາຍດ່ວນອີ່ຫຼີ ໂອເຄ ຈົນບໍ່ທັນ ໂອເຄ ໄປເຮົາບັດນີ້ ຈົນຊິບໍ່ທັນ ກັບແບບສາຍດ່ວນລາວກໍໄດ້ ພີ່ນ້ອງເອີຍ ຢ້ານບໍ່ທັນລົດ ໂອ້ຍ ເມື່ອຍ ເພາະມັນມີລົດໂດຍສານແລ່ນຢູ່ເດ້ພີ່ນ້ອງເອີຍ ເພິ່ນກໍຈົນຂັບເລີຍກິນນີ້ກໍໄດ້ ປິກໆໆໆ ວ່າຊັ້ນ ກໍແບບກະທັນຫັນເດ້ ຈັກເທົ່າໃດຄ່າລົດກໍບໍ່ໄດ້ຖາມເລີຍ ບໍ່ເກີນ 200,000 ຕິເນາະ ບໍ່ຮອດຕິ ຮັບຫັ້ນນະ ຮັບໄປມື້ນະ ມື້ເຮົາໄປກວດມື້ນະ ເຮົາຂຶ້ນຕອນເຈົ້າຄາເຮັດໄປລົງເບິ່ງ ມືໝອນ ອັນຍັງ 100,000 ໝ່ອງຂາຍເຫັດນີ້ ແລ້ວໄປລົງຢູ່ເຊໂນ 100,000 ມັນກໍຈາກເຊໂນໄປສະຫວັນກໍຊິປະມານຫຼັກແສນນີ້ແຫຼະ ໄດ້ຢູ່ດອກ ແຕ່ກ່ອນເບົາລີໄປຫັ້ນ 100 ແລ້ວມັນນີ້ແຫຼະ ມັນກະ ມັນກະອີງຕາມບາງຄົນ ບາງຄົນກໍເກັບເງິນແພງ ບາງຄົນກໍບໍ່ແພງ ປະມານ 100 ປາຍນີ້ແຫຼະ ພີ່ນ້ອງເບິ່ງຊົງແລ້ວກໍໄດ້ ໂອເຄ ໃຫ້ລາວເດີນທາງປອດໄພ ໄປໄວມາໄວນະ ລາວກໍໄດ້ ຢາກຢູ່ດົນຢູ່ ແຕ່ວ່າລາວບໍ່ມີເງິນລາວວ່າ ແຕ່ວ່າຢາກມາທ່ຽວ ຢາກມາຫຼິ້ນ ລາວຢາກກິນ ລາວຢາກຢູ່ນຳພໍ່ຊ່າງ ແຕ່ວ່າພໍ່ຊ່າງລາວກໍໃຫ້ຢູ່ປະມານສັກອາທິດໜຶ່ງວ່າຊັ້ນ ແຕ່ວ່າເບົາລີກໍວ່າບໍ່ຢາກໃຫ້ຢູ່ປານໃດ ຢ້ານມັນເປັນພາລະພໍ່ເພິ່ນຫັ້ນແຫຼະ ເພາະວ່າພໍ່ລາວກໍລຳບາກພໍແຮງຢູ່ແລ້ວນະ ແລະອີກຢ່າງບັດຄົນມາແຕ່ຝັ່ງໄທອີກບາດນີ້ນະ ມັນກໍຖ້າເປັນຫຍັງມາ ມັນກໍຊິຍາກຜູ້ເບົາລີພາມາອີກ ຍາກອີກ ລຳບາກລຳບົນ ກໍເລີຍວ່າໃຫ້ລາວໄປຊະ ກັບແລ້ວ ຄັນວ່າລາວຢາກມາອີກກໍແລ້ວແຕ່ລາວບາດນີ້ ພີ່ນ້ອງເອີຍ ລາວມາແບບບໍ່ໄດ້ນັດໝາຍເລີຍ ໂທຫາເບົາລີຊ່ວງບ່າຍໆ ມື້ວານຊ່ວງຄ່ຳໆ ວ່າມາຮັບແດ່ວ່າຊັ້ນ ເອົ້າ ກໍເລີຍໄດ້ຈຳເປັນເພິ່ນມາຫາແລ້ວເດ້ ມາຮອດແລ້ວ ກໍເລີຍແລ່ນໄປຮັບມື້ຄືນນີ້ຕອນ 8 ໂມງນີ້ແຫຼະ ໄປຮັບຢູ່ຫັ້ນ ກໍເລີຍພາມາຢ້ຽມນ້ອງນ້ອຍໜ້ອຍໜຶ່ງ ພີ່ນ້ອງເອີຍ ແລ້ວກໍກັບແລ້ວ ລາວກໍໄດ້ ເອົາ ຄືຫິວເຂົ້າແທ້ບັດນີ້ ບໍ່ທັນກິນເຂົ້າເຊົ້າເລີຍ ກິນກາແຟແລ້ວກໍມາ ບໍ່ມີຫຍັງ ເຮົາມາປະມັນເຂົ້າໄປບໍ່ມີ ຮະ ເຂົາລັກ ແລ້ວກໍເກັບໄດ້ສອງມື້ສາມມື້ໄດ໋ ເອົາ ໝໍລາວ ລາວກໍກັບມາເອົາລະຕິ ຈັກລາວມາເອົາ ຈັກຄົນລັກເອົາ ວ່າດອກ ວ່າໄດ້ກະເນາະ ດຽວຊິມາຖາມຂ່າວນ້ອງນ້ອຍກ່ອນ ບັດນີ້ພີ່ນ້ອງກໍບໍ່ໄດ້ ພໍ່ເພິ່ນສອງມື້ ບ່າວລີກໍບໍ່ໄດ້ມາ ມື້ວານນີ້ກັບມື້ກ່ອນນັ້ນກໍບໍ່ໄດ້ມາເນາະ. ລົມຄັກ ກະເປົາເຈົ້າບໍ່ໄດ້ມີຫຍັງບໍ່? ຮະ? ເອີຍ ຢ່າປະໝາດຕິ. ຮະ? ບໍ່ມີຫຍັງດອກ. ເອົ້າ ເງິນພໍ່ເພິ່ນໃຫ້ກິນນີ້ໄດ້ຊະ ນີ້ ຊິບໍ່ມີແນວໃດ ເຈົ້າກໍເວົ້າແນວນັ້ນ ຖືເອົາ. ອ້າຍໄດ້ຜູ້ໜຶ່ງຊິເອົາ ໄດ້ຫຼາຍລິດເຕີບໄດ໋ 200,000 ຮອດຢູ່ວ່າ 300,000 ບໍ່ຮອດ 300,000 ຮະ ໄດ້ປະມານ ນ້ຳມັນປະມານ 4-5 ລິດ. ໂທລະສັບເດ້ ໂທລະສັບກໍບໍ່ເອົາອີກ. ແບັດຊິເບິດແລ້ວ. ຮະ? ບໍ່ມີແບັດບໍ່? ບໍ່ມີ. ເອົາເລີຍ ເບິ່ງ ເອົາອັນນີ້ອ້າຍກໍໄດ້. ເຈົ້າບໍ່ໄດ້ເອົານັ້ນມາບໍ່? ເພິ່ນນີ້ເນາະ. ເອົາເບິ່ງດູ ເບິ່ງກັນເດີ. ສາຍ ອ້າຍຊິເອົາສາຍໃຫ້ ໄມ່ຕຽມພ້ອມ ເອົາຊະເລີຍ. ເອົາລອງສຽບເບິ່ງ ແຕ່ວ່າມັນຍັງໃຊ້ໄດ້ຢູ່ຕິ? ຂອງເຈົ້າກະ ມັນໜັກ ຖືໄວ້. ມັນກະໜັກແດ່ຫັ້ນແຫຼະ ບໍ່ໜັກພັດຊິວ່າມັນບໍ່ທົນອີກ ໜັກກະວ່າໜັກອີກ. ມີແບັດຢູ່ບໍ່? ເຈົ້າບໍ່ມີແບັດໃຊ່ໄໝຈະ? ມີ ໂອ້ ຮ້ອຍ ຕ້ອງປ່ຽນຮູມັນ ປ່ຽນຮູມັນ ລອງເບິ່ງດູ ສຽບຮູມັນ. ໂອເຄ ມັນຊິເປັນ ຖາມໄຖ່ນ້ອງເພິ່ນກ່ອນ ໄປນັ່ງຮົ່ມພຸ້ນບໍ່? ໄປຊະໄປ. ມາຄຸຍກັບນ້ອງເພິ່ນຢູ່ທີ່ໃໝ່ນີ້ແຫຼະ ເພື່ອທີມງານກໍຈັກວ່າຊິມີໃຜມາຫາແດ່ບໍ່ ຫຼືວ່າຈັ່ງໃດ. ມື້ນີ້ກໍໄດ້ພີ່ນ້ອງເອີຍ ພໍດີມາສົ່ງພໍ່ເພິ່ນເລີຍ ພໍ່ເພິ່ນກໍເມືອແລ້ວ ລາວກໍໄດ້ໃຫ້ເດີນທາງຕະຫຼອດປອດໄພ. ໄປເຫັນແວບໆ ລາວກໍແລ່ນນຳລົດ ຍັງບໍ່ທັນລົດກໍປານນັ້ນ. ລາວກໍບໍ່ຄ່ອຍມີເງິນ ລາວວ່າກໍກະບາບລາວຢູ່ ລາວແຕ່ວ່າຢາກມາທ່ຽວ ລາວກໍໄດ້ ຈັກຊິເຮັດແນວໃດພີ່ນ້ອງເອີຍ. ເຂົ້າໃຈຢູ່ດອກ. ຈັກໂມງຍັງຮ້ອນຢູ່ເນາະ. ຮະ? ຈັກໂມງຍັງແດດຢູ່ ຍັງມີລົມຢູ່. ເຈົ້າຢ່າໄປພີ້ ຕ້ອງນັ່ງລຸ່ມພີ້ເດ້. ຫ້າມນັ່ງເທິງ ຫ້າມນັ່ງເທິງ. ໂອເຄ ຊິມາຖາມເລື່ອງໂລກເລື່ອງໄພນຳນ້ອງເພິ່ນກ່ອນ. ໂດຍ ບໍ່ໄດ້ຖາມຫຼາຍມື້ແລ້ວເດ້ພີ່ນ້ອງເອີຍ ຈັກເປັນແນວໃດແດ່. ເປັນແນວໃດແດ່ລະ ເລື່ອງໂລກເລື່ອງໄພເຈົ້າ? ເຊົາແລ້ວ. ຮະ? ເຊົາແລ້ວ. ຄັກແນ່. ໂດຍ. ເວົ້າ ເອົາ ກໍເຫັນມັນເຊົາຫຼາຍມື້ແລ້ວເດ້ ກໍບໍ່ໄດ້ເຈັບທ້ອງ ບໍ່ໄດ້ເຈັບຫຍັງ. ທ້ອງກໍບໍ່ໄດ້ເຈັບ. ແຕ່ເບິ່ງໜ້າກໍສົດໃສຂຶ້ນຫຼາຍຢູ່ເດ້ພີ່ນ້ອງເອີຍ. ໂດຍ. ຄືວ່າໜ້າຕາກໍ ໜ້າຕາກໍເປັ່ງປັ່ງຂຶ້ນຫຼາຍຢູ່. ໂດຍ. ພໍ່ຕູ້ລາວມາເຫັນຍັງ ໂອ້ ຜູ້ງາມແທ້ລາວວ່າ. ພີ່ນ້ອງເອີຍ ລາວກໍຍອງ. ໂດຍ. ອ້າຍຂໍໂທດເດີ. ໂດຍ. ອັນນັ້ນເລືອດບໍ່ໄດ້ມາແລ້ວບໍ່ຕອນນີ້? ບໍ່ ຕັ້ງແຕ່ມື້ນັ້ນກໍຍັງບໍ່ເຫັນເປັນ ເຊົາເລີຍ. ຕັ້ງແຕ່ອ້າຍຖາມແຕ່ກີ້ພຸ້ນ. ໂດຍ. ຈັກມື້ແລ້ວບໍ່ໄດ້ມານີ້? ສອງມື້ອ້າຍບໍ່ໄດ້ມາ. ບໍ່ແມ່ນ ຕັ້ງແຕ່ ເລືອດເຈົ້າຫັ້ນນະ ຂໍໂທດ ຂໍໂທດ. ຫຼາຍມື້ ຕັ້ງແຕ່ເຮົາເປັນມື້ພຸ້ນ ມື້ເຮົາເວົ້າ ຈັກມື້ແລ້ວເຮົາກໍບໍ່ຖື. ຂໍໂທດທີ່ຕ້ອງຖາມເລື່ອງນີ້ພີ່ນ້ອງ ເພາະວ່ານ້ອງເພິ່ນເປັນແນວນີ້ເດ້. ໂດຍ. ຈັກຊິເວົ້າແນວໃດ ຂໍໂທດຫຼາຍໆ. ໂດຍ. ຈັກມື້ເກາະ ໄດ້ບໍ່ຫ້າມື້? ມື້ເຮົາເປັນນະ. ໂດຍ. ມັນຢຸດຫັ້ນນະ ມັນຢຸດຫັ້ນນະ. ກວ່າຫ້າມື້ ແມ່ນສອງທິດແລ້ວບໍ່? ເອີຍ ຕັ້ງແຕ່ມື້ພຸ້ນ ມາຕັ້ງແຕ່ເຊໂນ ຈະເປັນຈັກມື້? ຕັ້ງແຕ່ຈະມາແຕ່ຫາໝໍແມ່ນບໍ່? ແມ່ນ. ຈະມາແຕ່ຫາໝໍແຫຼະ ພໍດີອ້າຍ ມື້ສອງມື້ບໍ່ລະ ອ້າຍກໍກັບມາແຕ່ເຊໂປນ ອ້າຍມາຢາມເຈົ້າ. ໂດຍ. ອ້າຍມາຢາມເຈົ້າແລ້ວ ຕອນນັ້ນເຈົ້າຍັງເປັນຢູ່ເດ້ແມ່ນບໍ່? ແມ່ນ. ຕອນອ້າຍມາຕອນນັ້ນນະ ເປັນປະມານຈັກມື້ ສອງສາມມື້ນີ້ແຫຼະ ເຊົາບໍ່? ແລ້ວມັນກໍຢຸດແມ່ນບໍ່? ໂດຍ. ເຮົາວ່າໄດ້ສອງທິດແລ້ວ ແຕ່ວ່າມັນກໍຢຸດມາເລີຍບາດນີ້ແມ່ນບໍ່? ໂດຍ. ແລະທ້ອງກໍບໍ່ໄດ້ເຈັບເລີຍ? ບໍ່. ເບິ່ງ ອ້າຍມີຄລິບຢູ່ ຮອດບໍ່ສອງອາທິດພຸ້ນນະ? ໜ້າຈະຮອດໄດ໋ເຮົາວ່າ. ສອງອາທິດເລີຍເຫຼີ? ເບິ່ງກ່ອນ. ທັນຮອດ ນີ້ແຫຼະ ມື້ອ້າຍມາລ່າສຸດ ອາການນ້ອງນ້ອຍເລີ່ມກຳເລີບ 11 ມື້. 11 ມື້. ວັນທີ 1 ເມສາ ອ້າຍມາວັນທີ 1 ເລີຍ ວັນທີ 1 ມື້ນີ້ວັນທີ 12 ແລະເຈົ້າຫັ້ນ ຕອນອ້າຍມາຍັງເປັນຢູ່ແມ່ນບໍ່? ຂໍໂທດ. ໂດຍ ແລະຜ່ານໄປຈັກມື້ມັນຈັ່ງເຊົາ? ສາມມື້. ສາມມື້ແມ່ນບໍ່? ໂດຍ. ໜຶ່ງ ສອງ ສາມ 11 ມື້ ລົບອອກສາມມື້ ເຫຼືອເທົ່າໃດຊະ? ເກົ້າບໍ່? ໂອ້ ໄວເຕີບເນາະເຈົ້າ. ໂອເຄ ເກົ້າມື້. ໂດຍ ເກົ້າມື້ກໍອາທິດປາຍ ກໍຍັງໂອເຄ. ແຕ່ເກົ່າເຈົ້າບໍ່ໄດ້ເຄີຍຢຸດດົນປານນີ້ແມ່ນບໍ່? ໂດຍ ແມ່ນແຫຼະ. ຫຼາຍສຸດຈັກມື້? ສາມມື້. ສາມມື້ແລ້ວແມ່ນ ເປັນ ຍາວອີກ. ໂດຍ. ສາມມື້ຍາວ. ໂດຍ. ອາຢາ ລ່າສຸດຫັ້ນມື້ນີ້ເຈົ້າຍ່າງ ມື້ວານນີ້ຍ່າງເມືອແຕ່ນາ. ໂດຍ. ແລ້ວຕື່ນມາຍ່າງມາແຕ່ເຮືອນ. ໂດຍ. ຍ່າງຄັກ ຍ່າງອີ່ຫຼີແລ້ວຫວາ? ຍ່າງອີ່ຫຼີ. ແຕ່ວ່າຄ່ອຍຍ່າງເອົາ. ບໍ່ໄດ້ຄ່ອຍເດ້ ບໍ່ໄດ້ຄ່ອຍໄດ້ ພ້າວກໍພ້າວຢູ່ ມັນແດດເດ້. ຄັນເຈົ້າຄັນຮົ່ມກໍບໍ່ໄດ້ມີ. ບໍ່ໄດ້ຖື. ຄວາມໝາຍອ້າຍຢາກຮູ້ວ່າເຈົ້າ ຄວາມໝາຍວ່ານ້ອງເພິ່ນກໍຍ່າງຢູ່ຫັ້ນນະ ຍ່າງແລ້ວມັນເຄືອງມັນຫຍັງຢູ່ບໍ່ ຫຼືວ່າຈັ່ງໃດ? ບໍ່ ກະທຳມະດາ. ແຕ່ກໍຢ່າພໍປະໝາດເດີ. ໂດຍ. ຂອງໜັກຂອງໜາເຈົ້າກໍງົດໆກ່ອນນິດໜ້ອຍ ກໍໂອເຄແລ້ວ ຄັນມັນເຊົາເລີຍກໍດີໃຈນຳແຫຼະ. ໂດຍ. ເພາະວ່າກໍເປັນຫ່ວງຢູ່ ຢ້ານບໍ່ໄດ້ລູກໄດ້ເຕົ້າ ຢ້ານບໍ່ໄດ້ລູກບໍ່ໄດ້ຜົວຫັ້ນນະ. ດຽວອອກ ບັດເປັນແບບນີ້ ພັດອອກຂ່າວອອກຄລິບດັງໄປທຸກທີບບັດນີ້ ພີ່ນ້ອງເອີຍ. ເຂົາເຫັນ ເຂົາເຈົ້າກໍຈັກເບິດແຫຼະ. ໂອ້ ຜູ້ສາວຜູ້ນີ້ມົດລູກບໍ່ດີເຮີ້ຍ ບໍ່ເອົາກໍຢ່າ ຂ້ອຍວ່າ. ເອີ ຖ້າເຂົາເອົາກໍມີເດ້. ແລ້ວກໍເວົ້າໄປຊື່ແຫຼະເນາະ. ເຈົ້າບໍ່ມີຜູ້ເອົາກໍບໍ່ຈັກ. ມີ ກໍຍັງບໍ່ເລືອກ. ຮະ ກໍເລືອກແດ່ແຫຼະ. ເລືອກແດ່. ເອີ ເອົາ ກໍເລືອກ. ບໍ່ວ່າໃຫ້ຈົນບໍ່ມີແຂ້ວກໍບໍ່ໄຫວເດ້ຕິເຮີ້ຍ. ແມ່ນແຫຼະ. ໂອ້ ເຖົ້າສຸດເທົ່າໃດເຮີ້ຍ? ແບບວ່າຮັບໄດ້ອີ່ຫຼີນະ ສຸດໆ ອາຍຸຫຼາຍສຸດໆ ຕ່າງເວົ້າຫຍອກຕ່າງເວົ້າຫຼິ້ນກັນອັນນີ້. ຈັກຊິເທົ່າໃດເນາະ 20 ປາຍນີ້ແຫຼະ. ເຮົາ ສ່ວນໂຕເຮົາມັກໃດ໋. ເອີ ມັກຊ່ວງ 20 ປາຍໆນີ້. ໂດຍ 28 29 ແລ້ວກໍ 28 29 ນີ້. ກໍເລີ່ມ 30 34 15 ໄປເລີ່ມມັນກໍຢາກຫຼາຍໂພດແມ່ນບໍ່ຕອນນີ້? ກໍຈັກຄື ເບິ່ງໜ້າງານກ່ອນ. ໂດຍ ໂອ້ ບາງຄົນ 30 ປາຍນີ້ກໍຍັງຫຼໍ່ມີຫຼາຍ ບິກບຶ້ມນີ້ ເຈົ້າຫຼົງເລີຍກໍມີແມ່ນບໍ່ລະ? ແມ່ນ ກໍແມ່ນ. ກໍເບິ່ງໜ້າງານກ່ອນ ຄືອ້າຍເວົ້ານີ້ເດີ. ເອົ້າ ບາງຄົນອາຍຸຫຼາຍແຕ່ວ່າຫຼໍ່ໄດ໋ ພີ່ນ້ອງເອີຍ. ແມ່ນໆ. ບາງຄົນອາຍຸນ້ອຍແຕ່ຄືເຖົ້າກໍມີ. ແມ່ນ ເປັນນຳຄົນ ນຳຄົນ. ເອີ ເວົ້າບໍ່ໄດ້ອີກຕົວນີ້ກະ. ໂດຍ. ບາງຄົນອາຍຸຍັງນ້ອຍຢູ່ແຕ່ວ່າໄປແລ້ວ ສັງຂານໄປກ່ອນລະ. ມັນກໍບໍ່ຕິເພິ່ນ ບາງທີກໍມັນເຮັດວຽກໜັກເດ້ຊະ. ໂດຍ. ມັນຄົນສູ້ຊີວິດນະ. ແມ່ນແຫຼະ. ແຕ່ວ່າອ້າຍບໍ່ຢາກໃຫ້ເນັ້ນໜ້າຕາປານໃດ. ໂດຍ. ຢາກໃຫ້ເບິ່ງນິໄສໃຈຄໍພຸ້ນ ຄົນເອົາວຽກເອົາງານພຸ້ນຊິໄຄກວ່າ. ໂດຍ. ກໍຍັງບໍ່ຮູ້ຄືກັນ. ເອີ ເວົ້າພື້ນກັນຫັ້ນນະ ຕ່າງເວົ້າຫຼິ້ນກັນ. ໂດຍ. ຄັນວ່າ ຄັນເປັນໄປໄດ້ຫັ້ນນະ ແຕ່ວ່າ ໂດຍ ສ່ວນຫຼາຍຄົນເຮົາມັນກໍຢາກເນັ້ນໜ້າຕາ ຄວາມຫຼໍ່ ຄວາມຫຼໍ່ພີ້ແຫຼະມາກ່ອນຄູ່ມື້ນີ້ ຄວາມຫຼໍ່ ຄວາມລວຍບໍ່ ອີ່ຫຍັງກໍວ່າໄປນະ. ໂດຍ. ພີ່ນ້ອງ ແຕ່ອ້າຍເຫັນສ່ວນຫຼາຍຄົນງາມໆ ບໍ່ຄ່ອຍໄດ້ແຟນຫຼໍ່ປານໃດນະ. ແມ່ນ. ຄົນຂີ້ຮ້າຍ ຄົນຂີ້ຮ້າຍນີ້ໄດ້ແຟນຫຼໍ່ ຄົນຫຼໍ່ໄດ້ແຟນຂີ້ຮ້າຍເດ້ສ່ວນຫຼາຍ. ເອົາອີ່ຫຼີ ອີ່ຫຼີ. ເຈົ້ານີ້ ອ້າຍເບິ່ງເຈົ້ານີ້ ເອີ ຊິໄດ້ຄົນປະເພດແບບວ່າ ບໍ່ຄ່ອຍເວົ້າ. ເຈົ້າເປັນຄົນເວົ້າຢູ່ແລ້ວເດ້ ອ້າຍເບິ່ງນີ້ແມ່ນບໍ່? ໂດຍປົກກະຕິເຈົ້າເປັນຄົນເວົ້າເປັນຢູ່ແມ່ນບໍ່? ເວົ້າ ກໍເວົ້າຢູ່ ເວົ້າ ຖ້າມີນະ ລາງເທື່ອເຮົາກໍແບບຢູ່ນຳພໍ່ນຳແມ່ນີ້ ຖ້າບໍ່ດີຫຼໍກໍບໍ່ປາກບໍ່ເວົ້າຢູ່ນຳໝູ່ນີ້ ເຂົາບໍ່ຄົນຫຼາຍດີຫຼໍ ເຮົາກໍຈັ່ງເວົ້າ. ມັນຊິສະໄຕຄືພໍ່ກັບແມ່ເຈົ້ານີ້ນະ. ແມ່ນ ສະໄຕພໍ່ ເອີ ຜົວເຈົ້າຫັ້ນນະ. ບໍ່ ຄົນ ອ້າຍກໍຕ່າງເວົ້າຫຍອກວ່າຜົວ ຕ່າງຄົນ ບາງຄົນມັນ ຄົນເວົ້າເປັນກັບຄົນເວົ້າບໍ່ເປັນ ມັນມັກມາຢູ່ນຳກັນແມ່ນບໍ່? ແມ່ນ. ມັນຊິເປັນແນວນັ້ນ ເພາະວ່າພໍ່ນ້ອງນ້ອຍນີ້ກໍຕາມເບົາລີສັງເກດ ລາວບໍ່ຄ່ອຍເວົ້າໃດ໋. ໂດຍ. ເອີ ແຕ່ວ່າແມ່ນ້ອງນ້ອຍລາວພັດຢາກເວົ້າແດ່ຈັກໜ້ອຍ. ໂດຍ. ໂອ້ຍ ລາວມັນຢູ່ໃກ້ລາວນີ້ ເຈົ້າ ເຈົ້າ ປານນັ້ນແຫຼະ ພໍ່ຕູ້ລາວເວົ້າສະໄຕ ເປັນຄົນບໍ່ມັກປາກ ເນີບໆ ເນີບໆນະ. ແມ່ນແຫຼະ. ຄືຖ້າພໍ່ຢູ່ເຮືອນນະກໍຄືກັນ ລາວກໍບໍ່ຄ່ອຍເວົ້າ. ເອີ ຕູ້ບໍ່ນະ? ຕູ້ເລີຍ ໄປເປີດຢູ່ພຸ້ນເລີຍ. ພວນນີ້ກະ ມີແຕ່ຜູ້ບ່າວເນາະ. ໂອ້ ໂຫ ມາຢູ່ທາງ ມັນຊິເປີດຮ້ານອາຫານກໍບໍ່ໄດ້ ບໍ່ໄດ້ ບໍ່ໄດ້. ເປີດຮ້ານນ້ອຍເດີ ໄດ້ ຮ້ານອາຫານນ້ອຍ. ແມ່ນໄໝ? ນ້ອຍບໍລິການ ກໍວ່າໄປ ບໍລິການຫຍັງກໍວ່າໄປ. ເອີ ບໍລິການສົ້ມຕຳ ບໍລິການຫຍັງກໍວ່າໄປ ຮັບເຕີມເງິນບໍ່ ເອີ ກໍວ່າໄປ. ພີ່ນ້ອງເອີຍ ເຈົ້າຍັງບໍ່ໄດ້ມີເລກບັນຊອກບັນຊີເດ້ເນາະ? ບໍ່ມີ. ກໍໄປເປີດ ກໍຮັບເຕີມເງິນ. ໂດຍ. ຫຍັງກໍເວົ້າໄປແຫຼະ ບໍລິການ ບໍລິການເຖິງທີ່. ເຕີມເງິນ 10 ພັນ ກໍເອົານຳເຂົາເປີເຊັນສອງສາມພັນກໍວ່າໄປ. ເອີ ແຕ່ເໝາະຢູ່ພີ່ນ້ອງເອີຍ ເອົາໄປເອົາມາຄົນກໍທ່ຽວຫຼາຍຢູ່ເດ້. ໂດຍ. ແມ່ນ ເປັນທາງຫຼວງທາງໃຫຍ່. ວ່າຄືຊິບໍ່ຫຼາຍ ຫາກຫຼາຍຢູ່ ແລ້ວກໍລົດໂດຍສານກໍພໍລາວຖ່າຍນີ້ກໍແປັບດຽວໜຶ່ງ ແລ້ວກໍຫຼັງຈາກລາວເມືອຫັ້ນ ບໍລີກໍເຫັນແບບຫຼາຍຄັນຢູ່ແຫຼະ ສອງຄັນ ສາມຄັນ. ເອີ ແລ່ນມາແບບວ່າລົດໂດຍສານມາແຕ່ສະຫວັນນະ. ມັນໄປໃສຫຼາຍ ສ່ວນຫຼາຍໄປສຸດຢູ່ໃສ? ຄືວ່ານາກຸຈານ. ແມ່ນໆ ນາກຸຈານ. ອັນນັ້ນສີ່ແຍກນະບໍ່? ທາງໃດ? ບໍ່ ພຸ້ນ ຂຶ້ນໄປພຸ້ນ. ອ້າຍເຄີຍຜ່ານມາທາງເລກ 10 ແລ້ວມັນຊິມີສີ່ແຍກຢູ່ຈຸດສຸມຢູ່ໃນຫັ້ນເດ້ ບໍ່ຮູ້ວ່າເພິ່ນເອີ້ນຫຍັງໃນຫັ້ນນະ. ຈັກ ເຮົາກໍບໍ່ເຄີຍໄປພຸ້ນ. ໄດ້ຍິນແຕ່ເຂົາເວົ້າ. ເມືອງຫຍັງກໍໄປນີ້? ນາຄຳໃຕ້ ດົງນາຄາມ. ເມືອງ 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 ຈັກເດີ ຖາມເອົາ. ອັນນີ້ເມືອງອາດສະພັງທອງເຮົາຢູ່ນີ້. ແມ່ນແຫຼະ. ແຕ່ວ່າເບິ່ງເດີ ເມືອງຈຳພອນແມ່ນບໍ່? ແມ່ນບໍ່? ບໍ່ແມ່ນຈຳພອນ ຈຳພອນຢູ່ພຸ້ນຕິ ຈຳພອນຢູ່ທາງພຸ້ນ. ເມືອງ ບໍ່ແມ່ນອີກ ສອງຄອນກໍບໍ່ແມ່ນ ສອງຄອນກໍຢູ່ທາງປາກຊ່ອງພຸ້ນ. ເບິ່ງກັນເດີ ເມືອງຫຍັງເດ? ເມືອງພອນ ພອນ ພອນຈັກຢ່າງນີ້ແຫຼະ. ບໍ່ຢາກຈື່ໄປນະ ເພາະວ່າໄປນີ້ມັນໄປອີກເມືອງໜຶ່ງແດ່ ທາງລັດເມືອງນະ ມັນຈັ່ງໄດ້ທາງຍ່າງນະພີ່ນ້ອງ. ໂດຍ. ທາງໄປອີກເມືອງໜຶ່ງ ເຫັນບໍ່? ເສຍຜູ້ສາວຜູ້ບ່າວຂີ່ລົດຫຼິ້ນ ຈະມັນຊ່ວງໃກ້ສົງການ. ສົງການໄປຫຼິ້ນໃສເຮີ້ຍ? ຢູ່ບ້ານນີ້ແຫຼະເນາະ ນັ້ນແຫຼະ ຢູ່ແຖວບ້ານນີ້. ກໍບາບ ລົດກໍບໍ່ມີຕິ? ບໍ່ມີ. ຊິໄປຂີ່ໃສ ຂີ່ໄປໃສບາດ? ແມ່ນເລີຍ. ເຮັດແນວໃດເນາະ? ຄັນມີລົດນີ້ຢ້ານ ຄັນມີລົດໄປໃສເອົາ? ຄັນມີລົດເອົາ ໄປຫຼິ້ນໃສເອົາ? ໝ່ອງຫຼິ້ນຢູ່ໃສແຖວນີ້? ເຫັນໄວລຸ້ນຫຼາຍ ເຂົາຂີ່ໄປຫຼິ້ນຢູ່ໃສແຖວນີ້? ຢູ່ສຸຍບ້ານຄຳໃຕ້ເດ້ ບ່ອນເຈົ້າເຮັດເຂື່ອນນັ້ນນະ ນ້ຳເດ້ ຢູ່ແຖວນັ້ນນະ. ແຕ່ເຮົາກໍບໍ່ ບ້ານນ້ອງລີນ້ອງລອຍນີ້ບໍ່? ໂດຍ ແຕ່ເຮົາກໍບໍ່ຮູ້ວ່າຢູ່ໃສ. ໝ່ອງໃດວະ? ຢູ່ຂົວນະ ເຮົາເຫັນຂົວ ແຕ່ວ່າບ່ອນເຈົ້າຫຼິ້ນຈັກຢູ່ໃສ. ຂົວ ເຈົ້າວ່າຢູ່ໃນທົ່ງນາ ເຮົາກໍບໍ່ຮູ້. ໂດຍ ຍັງມີທາງແຊກລົງບໍ່? ຂົວອ້າຍກໍຜ່ານຢູ່ດອກ ເພໄດ້ຂົວມັນກໍ. ໂດຍ ແມ່ນແຫຼະ. ໂອເຄ ພີ່ນ້ອງ ເຫັນທ້າວນິວໄປເລາະເບິ່ງລົດ ບໍ່ຊິແມ່ນຂອງນ້ອງນ້ອຍ ບໍ່ແມ່ນຊ່ຳໃດ ພີ່ນ້ອງເອີຍ. ໂດຍ ເຫັນຄລິບເພິ່ນຢູ່ ເຈົ້າເບິ່ງຢູ່ບໍ່? ເບິ່ງ. ບໍລີກໍວ່າຊິທາຍວ່າເປັນຂອງນ້ອງນ້ອຍ ພັດບໍ່ແມ່ນຊ້ຳຫັ້ນກໍໄດ້. ແຕ່ວ່າຮູ້ແລ້ວ ເພິ່ນຄຸຍນຳເພິ່ນແລ້ວມື້ຄືນ ບໍ່ແມ່ນ ຂອງນາງນ້ອຍບໍ່ແມ່ນຊ້ຳ ໄປເອົາມາກໍໄດ້ ໄດ້ໄປຄຸຍນຳເພິ່ນແລ້ວ. ຜິດຫວັງຕະຫຼອດເຈົ້າ. FC ກໍຜິດຫວັງເດ້. ນ້ອງເພິ່ນກິນແບັດບໍລີ ອັນນີ້ ໂທລະສັບມັນຮ້ອນພີ່ນ້ອງ. ກຳລັງເວົ້າກັນເລື່ອງລົດ ໂທລະສັບມັນເດັ້ງເນາະ. ຄັນວ່າ ຄັນເຈົ້າເຊົາແລ້ວ ເຈົ້າ ເງິນທີ່ອ້າຍໆເພິ່ນມີຢູ່ ເຈົ້າຊິເຮັດແນວໃດ? ເຮັດເຮືອນກ່ອນ. ລົດບໍ່ເອົາລະ? ກະຢາກໄດ້ຢູ່ ແຕ່ວ່າເຮັດເຮືອນກ່ອນ ພໍໄດ້ຢູ່ເດ້. ຄັນສົມມຸດວ່າເຮືອນໂຕນີ້ເຈົ້າແລ້ວ ແມ່ນເຈົ້າ ຄັນວ່າຊິໄປນາກໍທ່ຽວມານີ້ເນາະ. ໂດຍ. ມານອນນີ້ແຫຼະ ທ່ຽວລັດໄປນີ້. ໂດຍ ແມ່ນ. ຍ່າງລັດໄປປ່ານີ້ ຄັນວ່ານີ້ກະ ແມ່ນແຫຼະ ທາງພໍ່ລາວໄປ ມັນກະຊິໃກ້ກັນແດ່ໜ້ອຍໜຶ່ງ. ໂດຍ. ໂຕນີ້ນະ ປຸ ເຂົ້າໄປ ປຸ ບໍ່ໄດ້ມາໃກ້ໆ ຫາກໍໄດ້ເຄິ່ງໜຶ່ງນະ ມານີ້. ໂດຍ. ຄັນໄດ້ເຮືອນແລ້ວ ມານອນນີ້ປະຈຳເນາະ ຫຼະເນາະ. ໂດຍ. ຊິມາຜູ້ດຽວນອນຜູ້ດຽວ ບໍ່ຈັກ ອ້າຍເບິ່ງຊົງ ກະຍັງບໍ່ຮູ້ ຊົງໆນະ ຊົງໆ ສ່ວນຫຼາຍພໍ່ແມ່ກໍຢ້ານລາວຕິດຢູ່ນາພຸ້ນ. ໂດຍ ແມ່ນແຫຼະ. ຢູ່ນີ້ມາມັນກໍບໍ່ມີໃຜເດ້ພີ່ນ້ອງ. ໂດຍ. ກໍຊ່ຳຢູ່ນາຄືເກົ່າຫັ້ນນະ. ແມ່ນແຫຼະ. ແຕ່ກະຢ່າ ບໍ່ເປັນຫຍັງ ຢູ່ໄດ້ຢູ່ດອກ ຄັນເຮືອນມັນແໜ້ນໜາ. ໂດຍ. ບໍ່ມີບັນຫາ ສາຍຟ້າມັນຢູ່ຜູ້ດຽວ ມັນຢູ່ໄດ້. ຫົວເດຍລົດອ້າຍພຸ້ນເດ້ ເດ້ ເດ້ ລົງ ລອຍນັ້ນລົງເລີຍ ເດຍໄປອີຕູ ເດຍໄປອີຕູ. ແອະ ມັນເຂັ້ມ ແອະ ແອະ ເຮີ້ຍ ຮຶບ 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 ເຮລໂລ. ບໍ່ໄດ້ຢ້ານເດ້. ເລ້ງົວມີຢູ່ບໍ່ເຮີ້ຍ? ມັນເລຍ ແອະ ເອົາເລຍເອົາຫຍັງ ເອົາເລຍ ເລຍໄດ້ຢູ່ ໃຫ້ມັນຢ່າຊົນໄດ້ລະ ບຸ້ມໄດ້ລະ. ໂອ້ ພີ່ນ້ອງເອີຍ ເລຍເອົາແນ່ເລີ. ເອົາວຽນຢູ່ 8291. 8291 9182 ບໍ? ແລ້ວແຕ່ຊິໄປເອົາ ວັນທີ 16 ນີ້ເດ້. ໂດຍ. ຫວຍໄທອອກ ຖືກລາງວັນທີໜຶ່ງນີ້ດີກວ່າເນາະ. ແມ່ນແຫຼະ. ອ້າຍຊື້ແລ້ວໃບໜຶ່ງ. ຊື້ແລ້ວບໍ່? ຊື້ເຜື່ອເຮົາແດ່ເດີ. ຮະ? ຊື້ເຜື່ອເຮົາແດ່ເດີ. ຈະຊື້ໃບໜຶ່ງກໍຍັງວ່າ ກໍເຜື່ອເຮົາ. ຄັນຖືກແລ້ວຊິເອົາມາໃຫ້ດອກ. ຊິເອົາ ບໍ່ໜ້ອຍກໍຫຼາຍ. ຖືກຄັນໄດ້ແມ່ເນາະ. ຄັນຖືກລາງວັນທີໜຶ່ງນະ ເບິ່ງກັນເດີ. ແລ້ວໄປ ເອົາເຮັດໃຫ້ແລ້ວເລີຍ. ແລ້ວເນາະ. ເຮືອນເຈົ້ານະແລ້ວເລີຍ. ແມ່ນແຫຼະ ຊື້ລົດໄດ້ອີກ. ຍັງ ເບິ່ງກັນເດີ ລົດຈັກເນາະ. ແມ່ນ ລົດຈັກ. ລົດຈັກ 20,000 ກວ່າບາດ ໂອເຄໄດ້ຢູ່. ເປີດຮ້ານໃຫ້ອີກບໍ່? ຮະ? ເອົາ ເປີດຮ້ານຂາຍ ຮ້ານຂາຍ. ໂຕກໍບໍ່ຈັກຈົບຈັກສິ້ນເນາະ ໂຕກໍຊິໄປເລື້ອຍໆ. ຮ້ານຫຍັງແລ້ວ? ຮ້ານຂາຍອັນອາຫານຕາມສັ່ງ ແບບຮ້ານຕຳອີ່ຫຍັງປະມານນີ້ນະ ເຮັດໂຕ ຕຳໝີ່ຕຳຫຍັງຫຍັງກໍວ່າໄປ. ແມ່ນແຫຼະ. ໂຕກໍເອົາເນາະ ໃຫ້ມັນແລ້ວມັນຢ່າງ ກໍເອົາໄປເລື້ອຍໆ ອັນນີ້. ບັດອ້າຍເຮັດຫຍັງໃຫ້ເບິດແລ້ວ ບັດອ້າຍມາກິນເດ້ ເກັບເງິນນຳຢູ່ບໍ່? ກະເກັບ. ໂອ້ຍ ມັນກໍເກີນໄປ ເຈົ້າກໍໄດ້ເນາະ. ມັນຊິເກັບເງິນນຳເບິ່ງແດ່ ເບິ່ງແດ່ພີ່ນ້ອງ. ເອົ້າ ອັນນັ້ນກໍອ້າຍຖືກຫວຍ ອ້າຍຊ່ອຍເດ້ ອ້າຍວ່າ. ເຈົ້າກໍຊິບໍ່ຢາກ ອັນນີ້ອ້າຍແດ່ ບໍ່ຈັກດີບໍ່ ເຫັນວ່າກໍ ມາຕອນທຳອິດເຮົາກໍບໍ່ເກັບ ແຕ່ວ່າມາເລື້ອຍຫຼາຍກໍເກັບເລີຍ ເນາະ. ບໍ່ໄຫວ ບໍ່ໄຫວ ບໍ່ໄຫວແບບນີ້. ເຄື່ອງຂາມັນແຮງແພງ. ບໍ່ ອ້າຍກໍຊິກິນຫຼາຍປານນັ້ນບໍ່ເຈົ້າເນາະ. ບໍ່ເບິດສອງຫໍ່ລະຫວາ ໃຫ້ໝີ່ກໍໄດ້. ບໍ່ເຫຼືອເລີຍ. ເຮືອນ ເຮັດເຮືອນໃຫ້ເປັນຫຼັງ ຍັງຊິເກັບເງິນນຳກັນຢູ່ ກໍຍອມເທົ່ານັ້ນແຫຼະ. ຂະໜາດຄິດຊື່ໆໄດ໋ເນາະ. ຂະໜາດຄິດຊື່ໆໄດ໋. ໂອ້ ກໍເປັນຈິງຢູ່ຊ່ຳໃດ. ເອົ້າ ອັນນັ້ນບັດປ້ອນຫົວເຂົ້າມາ ເອົ້າ. ບໍ່ ງົວຫຼາຍເວີຍແຖວນີ້ເວີຍ. ມັນຢາກກິນນ້ຳເດ້ໂຕນັ້ນເດ້ ເດ້ ມັນຫິວຕິ. ນ້ຳໜອງກໍແຫ້ງໄປແລ້ວບາງຊ່ວງ. ໂດຍ. ງົວໃຜເຮີ້ຍ? ພຸ້ນ ຢູ່ລຸ່ມພຸ້ນ. ໂອ້ຍ ກະທຶກຢູ່. ໂອເຄ ປະມານນັ້ນແຫຼະ. ຄວາມໝາຍວ່າຖ້າໄດ້ລົດຊ່ວງນີ້ກໍໂອເຄຢູ່ ຊ່ວງເທດສະການສົງການ. ໂດຍ. ແຕ່ວ່າຄັນໄດ້ເຈົ້າຊິໄປຄູ່ມື້ຄູ່ເວັນບໍ່ຈັກ ບໍ່ຢູ່ເຮືອນບໍ່ຈັກ. ກະຍັງບໍ່ຮູ້. ມາຫາ ປານນັ້ນບໍ່? ເອົາ ກະບໍ່ໄປຊຸມື້ດອກ. ໄປໃສຄັນໄປນະ? ເອົາ ອ້າຍຖາມ ກະໄປຫຼິ້ນ ໄປ ກິນ ໄປທ່ຽວ ໄປຜ່ອນ. ໄປທ່ຽວຫຼິ້ນທ່ຽວຢູ່ໃສລະບັດນີ້ ຄວາມໝາຍວ່າ? ໃກ້ໆ ແຖວນີ້. ມັນບໍ່ເປັນຕາຊື້ໃຫ້ ຄັນວ່າໄປນັ້ນນະ. ເອົ້າ ກໍເຮົາກໍແມ່ນຊິໄປທຸກມື້ເດ້ ເທື່ອໄປກໍອ້າຍໂທມາແລ້ວກໍມາ ເຮົາກໍ ອ້າຍມາແລ້ວກໍມາ ຈັກຊິໄປໃສກໍແມ່ນໄປ ກໍໄປຜູ້ດຽວນີ້ແບບຢ້ານອີກ. ມັນບໍ່ມີດອກ ຄັນໄດ້ແລ້ວນະ ບໍ່ມີດອກຊິໄປຜູ້ດຽວນະ. ກໍໝູ່ແຫຼະ ຊອນໄປນຳ ໝູ່ຄູ່. ກໍໄດ້ໄປຫານັ້ນຫານີ້ມາຂາຍຂະມຸກຂະມຸມ ຫຍັງກໍຊິເປັນຕາຢາກໃຫ້ຢູ່ ຜູ້ໃຫ້. ອັນນັ້ນກໍມີສ່ວນຢູ່ ອັນນັ້ນກໍມີສ່ວນຢູ່. ມາຍາມໃດມີແຕ່ໄປຫຼິ້ນ ໄປຫຼິ້ນກໍບໍ່ວ່າແລ້ວເຮີ້ຍເນາະ. ອັນໃດກໍໄດ້ ອ້າຍເຮົາມາຫຼິ້ນເດ້ ເຮົາເມົາ ເຮົາບໍ່ໄດ້ເມືອເດ້. ໂອ້ ເມົານະ ມາເອົາ ມາເອົາແດ່ອ້າຍເອີຍ ເຮົາບໍ່ໄຫວ. ໂອ້ຍ ມາຍົກລົດຈັກເຮົາຂຶ້ນແດ່ ໂຢ ລົດຈັກລົງຢູ່ຫັ້ນຢູ່ນີ້ເນາະ. ໂອ້ຍ ແບບນັ້ນຍອມ ພຸ້ນ ປາໂທ້ ຍອມແທ້ໆ ແບບນັ້ນ ພຸ້ນ ວາງກາຍໂຄ້ງເດີ ເສັດ ປາໂທ້ ຕຳງົວນີ້ເສັດ ເປັນເລື່ອຍຢູ່ຕິຄັນນີ້. ບໍ່ ບໍ່ເປັນຕາຂຶ້ນນຳດອກຄັນນີ້. ຫື? ບໍ່ຂຶ້ນ ບໍ່ເປັນຕາຂຶ້ນນຳດອກ. ໂອ້ຍ ຍັງບໍ່ທັນມັດເຂົາເບາະ ມັນມັດເຂົາລອງເບິ່ງ. ມັດກໍບໍ່ຂຶ້ນດອກ ຢ້ານຕາຍ. ບໍ່ຕາຍ ຕາຍງ່າຍປານນັ້ນ. ບ້າ ເອົາໄດ້ເດ້. ໂອເຄ ສະຫຼະ ແລ້ວຈັ່ງວ່າກັນເນາະ. ໂດຍ. ກໍໂອເຄ ຖືວ່າໄດ້ຂ່າວດີຢູ່ເນາະ ມັນກໍເລື່ອງທ້ອງເລື່ອງໄສ້ກໍໂອເຄເບິດແລ້ວ. ໂດຍ. ກໍບໍ່ມີບັນຫາຫຍັງ ເຊົາແລ້ວນະ ຄັນຊິວ່າ ແຕ່ກໍຢ່າວາງໃຈຄືເວົ້າຫັ້ນແຫຼ້ວ. ໂດຍ. ມັນເປັນໄປໄດ້ກໍຢາກໃຫ້ໄປກວດເບິ່ງອີກນີ້. ແຕ່ວ່າຄັນມັນບໍ່ນີ້ກໍຢ່າເນາະ ບໍ່ໄປເນາະ. ແມ່ນແຫຼະ ໄປເສຍເວລາຊື່ຕິ. ໂດຍ ເສຍເງິນ. ຄັນວ່າມັນບໍ່ຮູ້ສຶກວ່າມັນເຄືອງ ມັນເຈັບ ມັນຫຍັງ ແລ້ວກໍຢ່າ. ໂດຍ. ກໍຢ້ານວ່າມັນເຈັບ ມັນປວດ ມັນອັນນີ້ ແລ້ວກໍ ໂຢ ບໍ່ໄຫວແລ້ວເວີຍ. ກໍລອງເບິ່ງ ແຕ່ວ່າອັນນີ້ກໍ ແຕ່ວ່າຂອງໜັກຂອງຫຍັງເຈົ້າກໍງົດໄປກ່ອນເດີ. ໂດຍ. ບໍ່ວ່າເດີ ຊິມາອັນນີ້ຂອງດອງຂອງຫຍັງກໍໄດ້ ງົດໄປກ່ອນຫັ້ນແຫຼະ ເຫັນວ່າເຊົາແລ້ວກໍຢູ່. ໂດຍ. ກັບຍັງຍ່າງຊ່ວງນີ້ນະ ພີ່ນ້ອງເອີຍ ຍ່າງເມືອເຮືອນ ຍ່າງອອກນາ ກັບໄປກັບມາຫັ້ນແຫຼະ. ມື້ວານນີ້ກໍຍ່າງ ຍ່າງຫົວກໍຫຼາຍຫຼັກລະ ມື້ໜຶ່ງກໍໄດ້. ແມ່ນແຫຼະ. ໄປແລ້ວຈັ່ງວ່າກັນ ສະບາຍດີ ລ່ຳລວຍ. ໂດຍ. ບໍ່ລວຍຈັກເທື່ອລະ. ຖືກຫວຍລວຍເບີ ຊື້ນຶກວ່າເລກນະ. ຈັກຊິຊື້ເລກ ຮະ ເຮົາບໍ່ເປັນຊື້ເຮົາ. ເປັນຫຍັງຊິບໍ່ເປັນ? ຈັກຊິຊື້ເລກວ່າໃດ. ເລກງົວເລກຄວາຍນີ້ກໍຊື້ໄວ້ແລ້ວແຫຼະ. ໄປ ບາຍບາຍພີ່ນ້ອງ ເຈີກັນໃໝ່. ໂດຍ. ໂດຍ.